ທັກທາຍສະບາຍດີທ່ານຜູ້ຊົມເໝິດທຸກຄົນ ຈາກແຄມແມ່ນ້ຳຂອງທີ່ໃຈກາງນະຄອນຫຼວງພະບາງ ພີ່ນ້ອງເອີຍ. ມື້ນີ້ກໍຄືວັນທີ 11 ເດືອນ 8 ປີ 2026 ພີ່ນ້ອງ. ລະດັບແມ່ນ້ຳຂອງກໍຢູ່ໃນເກນທີ່ວ່າຊົງໂຕແລ້ວເນາະ ພີ່ນ້ອງເນາະ, ໜ້າຈະບໍ່ຂຶ້ນໄປຫຼາຍກວ່ານີ້ ຖ້າຫາກວ່າຝົນບໍ່ຕົກມາຕື່ມ. ແຕ່ວ່າສະພາບອາກາດຕອນນີ້ກໍຄືແດດເລີ່ມອອກມາແລ້ວ ພີ່ນ້ອງ. ແຕ່ສຳລັບວິດີໂອນີ້ ອຸ່ນໃຈຈະພາຂ້າມແມ່ນ້ຳຂອງນະ, ຂ້າມແມ່ນ້ຳຂອງຢູ່ທ່າບັກ ຫຼືວ່າທ່າຫຼວງ ພີ່ນ້ອງ, ໄປຟາກບ້ານຊຽງແມນ. ຫຼັງຈາກນັ້ນ ອຸ່ນໃຈຈະພາຂຶ້ນໄປທີ່ວັດຈອມເພັດນະ ທີ່ເຫັນຢູ່ທາງໜ້າພຸ້ນ ພີ່ນ້ອງ, ກົງກັນຂ້າມຟາກນີ້ເລີຍ. ວັດຈອມເພັດຖືວ່າຕັ້ງຢູ່ບ້ານຊຽງແມນ ເມືອງຈອມເພັດ ແຂວງຫຼວງພະບາງ ພີ່ນ້ອງ. ໂດຍສະເພາະວິວຢູ່ວັດ ເບິ່ງມາທາງຫຼວງພະບາງນີ້ຖືວ່າງາມສຸດເລີຍ ພີ່ນ້ອງ, ໄປລໍລຸ້ນເບິ່ງນຳກັນເນາະ. ນີ້ກໍຄືທ່າບັກ ພີ່ນ້ອງ ຫຼືວ່າທ່າຂ້າມບັກ ລະຫວ່າງນະຄອນຫຼວງພະບາງໄປຫາທາງບ້ານຊຽງແມນຢູ່ອີກຟາກເນາະ ຫຼືຈະຮູ້ກັນວ່າເປັນທ່າຫຼວງນະ, ບາງຄັ້ງເພິ່ນກໍຈະເອີ້ນວ່າທ່າຫຼວງນັ້ນເອງ ເພາະວ່າຈຸດນີ້ກໍຄືຢູ່ທາງຫຼັງພະລາຊະວັງເກົ່າ ຫຼືວ່າຕອນນີ້ເປັນຫໍພິພິທະພັນແຫ່ງຊາດຫຼວງພະບາງນັ້ນເອງ ພີ່ນ້ອງເອີຍ. ໂອ້ ນ້ຳຂອງຂຶ້ນມາສູງຫຼາຍ ພີ່ນ້ອງ. ຖ້າທ່ານໃດເຄີຍມາຫຼວງພະບາງ ແລ້ວມາຈຸດນີ້ກໍຈະສັງເກດເຫັນວ່າ ຖ້າເປັນຊ່ວງທຳມະດາ ຊ່ວງນ້ຳບໍ່ຂຶ້ນ ຫຼືວ່າຊ່ວງລະດູແລ້ງຫັ້ນເນາະ, ເຮົາຈະໄດ້ຍ່າງລົງໄປຫາບັກນີ້ໄກພໍສົມຄວນ ພີ່ນ້ອງ. ແຕ່ວ່າຕອນນີ້ນີ້ຂຶ້ນມາເຖິງພີ້ເລີຍເນາະ, ເບິ່ງກໍຈະແປກໆໜ້ອຍໜຶ່ງ ພີ່ນ້ອງເອີຍ. ສ່ວນວ່າບັກຂ້າມແມ່ນ້ຳຂອງນີ້ກໍຈະຂ້າມໄປຂ້າມມາຕັ້ງແຕ່ເຊົ້າໆພຸ້ນແຫຼະ ພີ່ນ້ອງ, ທຸກໆ 5 ນາທີ 10 ນາທີນະ, ເພາະວ່າເພິ່ນຈະມີຢູ່ສອງບັກສະຫຼັບສັບປ່ຽນກັນຂ້າມໄປຂ້າມມາ. ຕອນນີ້ບັກໜຶ່ງກໍຢູ່ອີກຟາກເນາະ, ຢູ່ຟາກນັ້ນ ກໍຈະສະຫຼັບກັນ. ຄົນຫຼາຍ ພີ່ນ້ອງ, ເພາະວ່າຄົນໃຊ້ບັກນີ້ຂ້າມແມ່ນ້ຳນີ້ຫຼາຍເລີຍລະ. ໂອ້ ພີ່ນ້ອງ, ນ້ຳນີ້ຖືວ່າຂຶ້ນມາສູງຫຼາຍ. ຂ້າມໄປຂ້າມມາແຕ່ລະຖ້ຽວນີ້ກໍຖືວ່າເຕັມແໜ້ນເລີຍຊ່ວງນີ້, ເພາະວ່າຕອນນີ້ກໍຄືປະມານ 3-4 ໂມງແລງນະ, ກໍຄືເປັນຊ່ວງເວລາຄົນກຳລັງເດີນທາງ ພີ່ນ້ອງ. ເພາະວ່າຫຼາຍຄົນທີ່ວ່າຢູ່ຟາກເບື້ອງນັ້ນເນາະ, ຟາກເບື້ອງຊຽງແມນ ແລ້ວກໍຫຼາຍໆບ້ານຢູ່ຟາກນັ້ນ ຂ້າມມາເຮັດວຽກເຮັດງານຢູ່ຟາກນີ້, ແລ້ວກໍມີຄົນຢູ່ຟາກທາງນະຄອນຫຼວງພະບາງນີ້ໄປເຮັດວຽກຢູ່ຟາກເບື້ອງນັ້ນ ພີ່ນ້ອງ. ສະນັ້ນກໍຈະຂ້າມໄປຂ້າມມາຕະຫຼອດເລີຍ ພີ່ນ້ອງ, ຕັ້ງແຕ່ເຊົ້າຈົນຄ່ຳເລີຍລະ. ຖ້ຽວໜຶ່ງກໍໄດ້ຫຼາຍພໍສົມຄວນເນາະ, ລົດຈັກ ລົດໃຫຍ່. ລົດໃຫຍ່ນີ້ສຳລັບບັກຢູ່ທາງໜ້າທີ່ເຫັນຢູ່ຕອນນີ້ກໍຄືໜ້າຈະໄດ້ປະມານຫົກເຈັດຄັນນີ້ບໍ ພີ່ນ້ອງ, ລົດໃຫຍ່ນີ້. ສ່ວນລົດຈັກນີ້ກໍໄດ້ຫຼາຍຢູ່ເນາະ. ດຽວອຸ່ນໃຈຈະລົງໄປຂຶ້ນບັກຂ້າມໄປຟາກນັ້ນ ພີ່ນ້ອງ. ໄປ ໄປເລີຍ. ບາດນີ້ພີ່ນ້ອງກຳລັງອອກຈາກທ່າ ເພື່ອຈະຂ້າມໄປຟາກນັ້ນ. ໂອ້ ແມ່ນ້ຳຂອງ ພີ່ນ້ອງເອີຍ, ຕາສະອອນເນາະ, ແຕ່ວ່ານ້ຳນີ້ໄຫຼບໍ່ແຮງປານໃດ ພີ່ນ້ອງ. ກໍໜ້າຈະເປັນຍ້ອນມີເຂື່ອນເນາະ, ເຂື່ອນໄຟຟ້າໄຊຍະບູລີ ຍື່ງມາຮອດຫຼວງພະບາງພີ້ລະ ພີ່ນ້ອງ. ສະນັ້ນແມ່ນ້ຳຂອງນີ້ກໍອາດຈະບໍ່ໄຫຼແຮງປານໃດ. ໂອ້ ພີ່ນ້ອງ, ຈຸດອຸ່ນໃຈຈະຂຶ້ນໄປຖ່າຍວິວງາມໆໃຫ້ທ່ານຜູ້ຊົມໄດ້ເບິ່ງນຳກັນເນາະ, ອາດຈະຢູ່ທ້າຍຄລິບພຸ້ນເນາະ ພີ່ນ້ອງ. ວັດຈອມເພັດ ຢູ່ຈອມພູພຸ້ນແຫຼະ. ຂຶ້ນໄປຫັ້ນແລ້ວກະ ໂອ້ຍ ໄດ້ວິວຄັກສຸດເລີຍ ພີ່ນ້ອງ. ໄປລໍລຸ້ນເບິ່ງນຳກັນ. ຕອນນີ້ບັກນີ້ກໍຂ້າມມາຮອດກາງແມ່ນ້ຳຂອງແລ້ວ ພີ່ນ້ອງ, ຮອດເຄິ່ງກາງແມ່ນ້ຳຂອງລະ. ແລ້ວອີກລຳໜຶ່ງກໍກຳລັງຂ້າມມາ ພີ່ນ້ອງ. ຄົນນີ້ເຕັມເລີຍ. ສຳລັບຄ່າບໍລິການຂ້າມແມ່ນ້ຳຂອງນະ, ຂ້າມບັກນີ້ກໍຄືລົດຈັກຄັນທຳມະດາເນາະ, ລົດຈັກຄັນນ້ອຍທົ່ວໄປນີ້ກໍຄືຄັນໜຶ່ງ 10,000 ກີບ. ກ່ອນໜ້ານັ້ນຄືວ່າປະມານ 5,000 ຫຼືວ່າ 7,000 ກີບ, ຕອນນີ້ເພິ່ນຂຶ້ນມາເປັນ 10,000 ກີບ. ແລ້ວລົດໃຫຍ່ນີ້ບໍ່ແນ່ໃຈວ່າປະມານເທົ່າໃດ, ໜ້າຈະປະມານ 40 50 60 ພັນກີບ, ແລ້ວແຕ່ຂະໜາດຂອງລົດເນາະ. ຮອດແລ້ວພີ່ນ້ອງ, ຮອດແລ້ວເນາະ. ໃຊ້ເວລາໄປບໍ່ຮອດ ໜ້າຈະປະມານ 5 ນາທີບໍເນາະ, ອອກຈາກນະຄອນຫຼວງພະບາງມາຫາບ້ານຊຽງແມນ ໂດຍການຂ້າມແມ່ນ້ຳຂອງເນາະ, ຂ້າມບັກ ກໍ ຖືວ່າງ່າຍໆ ພີ່ນ້ອງ ບໍ່ຕ້ອງໄດ້ລໍຖ້າດົນ ຖ້າຄົນບໍ່ຫຼາຍເກີນໄປເນາະ. ຖ້າເປັນຊ່ວງທີ່ວ່າມີບຸນມີງານນີ້ ກໍອາດຈະໄດ້ລໍຄິວຍາວແດ່ເນາະພີ່ນ້ອງ. ເຕັມທຸກຖ້ຽວພີ່ນ້ອງ ຊ່ວງນີ້ຖືວ່າເປັນຊ່ວງຄົນກຳລັງຂ້າມໄປຂ້າມມາ ກຳລັງເດີນທາງ ຖືວ່າອັດແໜ້ນທຸກຖ້ຽວເລີຍ. ແລ້ວອີກຟາກເນາະ ຢູ່ຟາກນັ້ນກໍຄິວຍາວເລີຍ ເຫັນລໍຄິວກັນຍາວເລີຍພີ່ນ້ອງ. ຮອດແລ້ວ ຈອດໄດ້ພີ່ນ້ອງເອີຍ. ພຸ້ນ ເຫັນບໍ່ ຄິວຍາວເລີຍພີ່ນ້ອງ. ຕອນນີ້ກໍຄືອຸ່ນໃຈມາຮອດບ້ານຊຽງແມນເປັນທີ່ຮຽບຮ້ອຍພີ່ນ້ອງ ຂ້າມມາຈາກຟາກນະຄອນຫຼວງພະບາງ. ຕອນນີ້ກໍມາຢູ່ຟາກນີ້ແລ້ວເນາະ ດຽວອຸ່ນໃຈຈະຖ່າຍເບິ່ງຈຸດຖ້າບັກນີ້ໜ້ອຍໜຶ່ງ ກ່ອນຈະເດີນທາງໄປທີ່ວັດຈອມເພັດພີ່ນ້ອງເອີຍ. ຄົນກຳລັງອອກເນາະ ຄິວຍາວໆ ພີ່ນ້ອງ. ບໍ່ແນ່ໃຈວ່າຊິໝົດບໍ່ ບັກລຳນີ້ ຫຼືວ່າຕ້ອງໄດ້ຖ້າຖ້ຽວຕໍ່ໄປ. ເບິ່ງ ສັງເກດເບິ່ງ ຄິວນີ້ຍາວຂຶ້ນໄປເທິງພຸ້ນເລີຍ. ຫຼາຍເນາະ ລົດໃຫຍ່ກໍຫຼາຍຄັນ ແລ້ວກໍລົດຈັກອີກ ຍາວກັນຂຶ້ນໄປເທິງພຸ້ນ. ກໍຄືອຸ່ນໃຈເວົ້າໄປ ບັກນີ້ມີຢູ່ສອງລຳເນາະ ທີ່ວ່າໃນແຕ່ລະວັນຫັ້ນກໍຈະສະຫຼັບສັບປ່ຽນກັນໄປ. ກໍຄືຕອນນີ້ລຳນີ້ກຳລັງອອກໄປຟາກນັ້ນ ແລ້ວອີກລຳໜຶ່ງກໍພໍດີຂ້າມມາຟາກນີ້ພີ່ນ້ອງ. ກໍຖືວ່າເຕັມອັດແໜ້ນທັງສອງລຳ ທັງໄປທັງມາເນາະ. ເມື່ອກີ້ນີ້ເຫັນມີລົດນັກທ່ອງທ່ຽວໄທກໍຂ້າມບັກເຊັ່ນກັນນະ ໜ້າຈະກັບໄປທີ່ປະເທດໄທ ຫຼັງຈາກທ່ຽວຫຼວງພະບາງ ເພາະວ່າທາງເສັ້ນນີ້ກໍຄືເຊື່ອມໄປຮອດຊາຍແດນໄທ. ອອກຈາກນີ້ໄປກໍມີແຕ່ 100 ປາຍກິໂລແມັດພີ່ນ້ອງ. ກໍຖືວ່າສະພາບຖະໜົນຫົນທາງກໍຍັງດີເນາະ. ອອກຈາກນີ້ໄປຜ່ານທີ່ເມືອງຫົງສາພີ່ນ້ອງ ແຂວງໄຊຍະບູລີ ແລ້ວກໍໄປຮອດເມືອງເງິນ ເພາະວ່າດ່ານຢູ່ທີ່ເມືອງເງິນ. ສະນັ້ນ ຂ້າມຈາກໄທມາທ່ຽວຫຼວງພະບາງດ້ວຍທາງເສັ້ນນີ້ກໍຖືວ່າບໍ່ໄກພີ່ນ້ອງ. ດ່ານຟາກໄທຈະເປັນດ່ານຫ້ວຍໂກນເນາະ. ໂອເຄພີ່ນ້ອງ ອອກຈາກນີ້ອຸ່ນໃຈຈະພາຜ່ານບ້ານຊຽງແມນເນາະ ຈະຖ່າຍເຂດບ້ານຊຽງແມນໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ. ຫຼັງຈາກນັ້ນກໍຈະຂຶ້ນໄປທີ່ວັດຈອມເພັດເນາະ. ໂອເຄ ໄປພີ່ນ້ອງ ບາດນີ້ ໄປ ບາດນີ້ພີ່ນ້ອງ ກໍຖືວ່າເຮົາເຂົ້າມາເຂດໃນບ້ານຊຽງແມນເນາະ. ຕອນນີ້ບ້ານຊຽງແມນກໍຖືວ່າສາມາດເບິ່ງເຫັນຈາກຟາກນະຄອນຫຼວງພະບາງພີ່ນ້ອງ. ຖ້າເຮົາຢູ່ແຄມຂອງ ຟາກເບື້ອງນະຄອນຫຼວງພະບາງເບິ່ງມາກໍຈະເຫັນບ້ານຊຽງແມນ ຕັ້ງຢູ່ລຽບແຄມແມ່ນ້ຳຂອງເລີຍລະ. ຂວາມືນີ້ຂ້າມຫຼັງຄາເຮືອນໄປສອງສາມຫຼັງນີ້ກໍຖືວ່າເປັນແຄມນ້ຳແລ້ວພີ່ນ້ອງ ເປັນແມ່ນ້ຳຂອງ. ກໍຈະມີທາງແບບນີ້ສະດວກສະບາຍເນາະພີ່ນ້ອງ ບໍ່ວ່າຈະຍ່າງ ຫຼືວ່າຂີ່ລົດຖີບລົດຈັກ ກໍສະດວກສະບາຍ. ລົດໃຫຍ່ມານີ້ກໍໄດ້ເຊັ່ນກັນ ແຕ່ວ່າທາງນີ້ກໍອາດຈະແຄບແດ່ໜ້ອຍໜຶ່ງເນາະ ເທົ່າທີ່ເຫັນກັນນີ້ແຫຼະພີ່ນ້ອງເອີຍ. ແລ້ວທາງຊ້າຍມືກໍຄືເປັນພູນາງເນາະ ເພາະວ່າບ້ານຊຽງແມນແຫ່ງນີ້ກໍຈະຕັ້ງຢູ່ຕີນພູນາງນັ້ນເອງພີ່ນ້ອງເອີຍ. ດຽວໃຈຈະຂີ່ໄປເລື້ອຍໆເນາະ ຈົນສຸດບ້ານພຸ້ນລະເນາະ ກ່ອນຈະຂຶ້ນໄປທີ່ວັດຈອມເພັດນັ້ນເອງ. ຕອນນີ້ກໍຖືວ່າແດດຢາກວ່າແຮງແດ່ໜ້ອຍໜຶ່ງພີ່ນ້ອງ ແດດອອກແຮງເລີຍ ເພາະວ່າບໍ່ເຫັນແດດມາຫຼາຍມື້ແລ້ວ. ກໍບໍ່ເປັນຫຍັງເນາະ ແດດອອກມາແບບນີ້ກໍຖືວ່າດີໃຈນຳແລ້ວພີ່ນ້ອງ ເພາະວ່າຫຼາຍບ່ອນຫຼາຍເຂດຢູ່ປະເທດລາວເຮົາຕອນນີ້ກໍຄືນ້ຳກຳລັງຖ້ວມກັນເລີຍພີ່ນ້ອງ. ກໍຫາກໍໄດ້ຂ່າວເນາະ ນ້ຳຖ້ວມຢູ່ທີ່ເຂດແຂວງຫຼວງນ້ຳທາກໍໜັກເຊັ່ນກັນພີ່ນ້ອງ ແລ້ວກໍຢູ່ພາກກາງພາກໃຕ້ຂອງລາວ ໂອ້ຍເນາະ ເພາະວ່າຢູ່ເຂດໃດນີ້ນ້ຳຖ້ວມກັນພີ່ນ້ອງ. ກໍຂໍໃຫ້ທຸກຄົນຢູ່ລອດປອດໄພພີ່ນ້ອງເອີຍ ໃຫ້ຜ່ານພົ້ນວິກິດລະດູການນີ້ໄປໄດ້ເນາະພີ່ນ້ອງ. ແຕ່ລະປີກໍຈະມີຂ່າວແບບນີ້ທຸກປີເລີຍເນາະ. ເຂດນີ້ກໍຈະເປັນເຂດວັດພີ່ນ້ອງ ທາງຊ້າຍມືກໍຄືວັດ ບ້ານຊຽງແມນນັ້ນເອງ. ກໍຖືວ່າເປັນວັດໜຶ່ງທີ່ເປັນວັດເກົ່າວັດແກ່ເນາະ ກໍສາມາດມາທ່ຽວມາຊົມມາເບິ່ງໄດ້. ຖ້າເປັນຊ່ວງລະດູການທ່ອງທ່ຽວ ຊ່ວງມີນັກທ່ອງທ່ຽວຫຼາຍ ນັກທ່ອງທ່ຽວນີ້ຖືວ່າມາຍ່າງຢູ່ຟາກນີ້ແບບຊິວໆ ກໍຫຼາຍພໍສົມຄວນພີ່ນ້ອງ. ເພາະວ່າຫຼັງຈາກຂ້າມນ້ຳມາຟາກນີ້ ກໍຈະໄດ້ບັນຍາກາດທີ່ວ່າແຕກຕ່າງຈາກເມືອງຫຼວງພະບາງເລີຍ. ຜູ້ຄົນກໍຍັງຢູ່ອາໄສແບບຊາວບ້ານ ແລ້ວກໍຢູ່ຕາມວິຖີຊີວິດຂອງຊາວລາວນະ. ບ້ານເຮືອນບາງຫຼັງນີ້ກໍຍັງເປັນບ້ານເຮືອນທີ່ເປັນຮູບຊົງດັ້ງເດີມຢູ່ພີ່ນ້ອງ. ແລ້ວກໍມີພູຜາປ່າໄມ້ທີ່ສວຍງາມ ແລ້ວກໍວັດນະ ຄືວັດຊຽງແມນທີ່ເຮົາກາຍມາເມື່ອກີ້ນີ້ ກໍເປັນວັດເກົ່າແກ່ທີ່ສວຍງາມຄືກັນ. ແລ້ວວັດທີ່ເຮົາຈະໄປກໍຄືວັດຈອມເພັດ ກໍເປັນວັດເກົ່າແກ່ ແລ້ວກໍຈຸດຊົມວິວງາມໆເຊັ່ນກັນພີ່ນ້ອງ. ແລ້ວອີກຢ່າງເລີຍວັດຈອມເພັດໄປກໍຄືວັດລ້ອງຄູນນັ້ນເອງ ເປັນວັດທີ່ສຳຄັນອີກວັດໜຶ່ງເນາະ ຢູ່ຟາກນີ້. ເລີຍວັດຫັ້ນໄປກໍຍັງມີອີກຕື່ມ ກໍຄືຖ້ຳ ແລ້ວກໍໝູ່ບ້ານຕ່າງໆເນາະ ລຽບແຄມນ້ຳໄປ ກໍຖືວ່າເປັນບັນຍາກາດທີ່ວ່າງຽບສະຫງົບດີຢູ່ຟາກນີ້ພີ່ນ້ອງ. ດຽວໃຈໃກ້ຈະຮອດວັດຈອມເພັດແລ້ວພີ່ນ້ອງ. ການຂຶ້ນໄປວັດຈອມເພັດນີ້ ຕອນນີ້ມີຢູ່ສອງທາງ ກໍຄືສາມາດຍ່າງຂຶ້ນທາງຂັ້ນໄດ ກໍຈະໄດ້ບັນຍາກາດຊິວໆເນາະ ແລ້ວກໍສາມາດຂີ່ລົດຂຶ້ນໄປໄດ້ພີ່ນ້ອງ. ນີ້ເລີຍພີ່ນ້ອງ ຮອດແລ້ວວັດຈອມເພັດເນາະພີ່ນ້ອງ. ກະຈາກທ່າເຮືອມາກະບໍ່ໄດ້ໄກເນາະ ຂີ່ລົດນີ້ບໍ່ຮອດ 5 ນາທີພີ່ນ້ອງ ກະມາຮອດວັດຈອມເພັດ. ຂຶ້ນມາປຶບກະສາມາດເບິ່ງອອກໄປແບບ ໂອ້ຍ ວິວນີ້ຄັກສຸດເລີຍພີ່ນ້ອງເອີຍ. ດຽວໄປເບິ່ງນຳກັນ ກໍຈະເຫັນແມ່ນ້ຳຂອງ ເຫັນພູຜາປ່າໄມ້ ໂອ້ຍ ພູຜາປ່າໄມ້ນີ້ກໍສະຫຼັບຊັບຊ້ອນກັນ ແລ້ວກໍເຫັນໂຕເມືອງຫຼວງພະບາງຢ່າງຊັດເຈນເລີຍແຫຼະພີ່ນ້ອງ. ຢູ່ເຂດຫຼວງພະບາງນີ້ ຮອງຈາກພູສີເນາະ ແລ້ວກໍຈະແມ່ນຈຸດນີ້ແຫຼະເນາະ ທີ່ສາມາດເຫັນວິວຢູ່ໃນຂອບເຂດຫຼວງພະບາງນີ້ພີ່ນ້ອງ. ຖ້າຂຶ້ນຂັ້ນໄດມາກໍຈະມາທາງນີ້ພີ່ນ້ອງ ແຕ່ວ່າອຸ່ນໃຈຂີ່ລົດຈັກຂຶ້ນມາທາງຫຼັງເນາະ ເວລານ້ອຍເດີ້ພີ່ນ້ອງເອີຍ ກໍເລີຍວ່າຂີ່ລົດຈັກຂຶ້ນມາ. ຄັນຖ້າຍ່າງຂຶ້ນຂັ້ນໄດມາກໍຈະໄດ້ຟີລອີກແບບໜຶ່ງເນາະ. ເບິ່ງໄປພຸ້ນພີ່ນ້ອງເອີຍ ບັນຍາກາດແມ່ນ້ຳຂອງຕອນນີ້ກໍຖືວ່າຂຶ້ນສູງຫຼາຍເນາະ ຈະເຫັນແມ່ນ້ຳຂອງແບບເຕັມໆເລີຍ. ດຽວອຸ່ນໃຈຈະພາຍ່າງເລາະໆເບິ່ງ ແລ້ວກະຫຼັງຈາກນັ້ນອຸ່ນໃຈຈະໃຊ້ເລນຊູມເນາະ ຊູມເບິ່ງຕາມແຄມຝັ່ງແມ່ນ້ຳຂອງ ແລ້ວກະຊູມເບິ່ງເຂດໂຕເມືອງຫຼວງພະບາງວ່າຈະສວຍງາມສ່ຳໃດພີ່ນ້ອງ. ປາດໂທ້ ມື້ນີ້ຖືວ່າຖືກມື້ອາກາດດີພີ່ນ້ອງ ອາກາດນີ້ແຈ້ງສະຫວ່າງເລີຍ. ປົກກະຕິນີ້ 2-3 ວັນຜ່ານມານີ້ມີໝອກ ມີເມກ ມີຂີ້ເຝື້ອເນາະ ໂອ້ຍ ບໍ່ແຈ້ງປານໃດ. ແຕ່ວ່າບາງຄັ້ງມີໝອກ ສາຍໝອກບາງໆຢູ່ເທິງພູກໍງາມເຊັ່ນກັນ ແຕ່ວ່າຕອນນີ້ກໍງາມເຊັ່ນກັນ. ທຸກສິ່ງທຸກຢ່າງຢູ່ພູຜາປ່າໄມ້ນີ້ຖືວ່າຂຽວງາມ ຂຽວຊະອຸ່ມດີພີ່ນ້ອງ ຄັກສຸດເລີຍເນາະ ເຫັນແບບກວ້າງໄກເລີຍ ງາມຫຼາຍ ງາມຫຼາຍ. ແຕ່ວ່າວິວຢູ່ວັດຈອມເພັດນີ້ ສ່ວນໃຫຍ່ກໍຈະເຫັນແຕ່ວິວທາງນີ້ແຫຼະພີ່ນ້ອງ ທາງໂຕເມືອງຫຼວງພະບາງ ເພາະວ່າທາງຫຼັງຈະເປັນພູ ຈະບໍ່ໄດ້ມີວິວແບບນີ້ເລີຍ. ວ້າວ ພີ່ນ້ອງ ສຸດຍອດ ສຸດຍອດກັບວິວເນາະ. ດຽວຕໍ່ຈາກນີ້ອຸ່ນໃຈຈະໃຊ້ເລນຊູມເນາະ ຊູມໃຫ້ທ່ານຜູ້ຊົມໄດ້ເບິ່ງໃກ້ໆຕື່ມນຳກັນ ໄປເບິ່ງເລີຍພີ່ນ້ອງ. ຕອນນີ້ກໍຄືໃຊ້ເລນຊູມ ຊູມເບິ່ງໃກ້ໆເລີຍພີ່ນ້ອງ ແຄມແມ່ນ້ຳຂອງ ກໍສາມາດເຫັນແບບຈໍ່ໆໃກ້ໆເລີຍພີ່ນ້ອງເອີຍ. ນະຄອນຫຼວງພະບາງເນາະ ກໍຈະບໍ່ເຫັນເຮືອນເຫັນຕຶກຫຼາຍເນາະ ສ່ວນໃຫຍ່ກໍຈະເປັນຕົ້ນໄມ້ພີ່ນ້ອງ. ກໍຖືວ່າເປັນເມືອງທີ່ຂຽວງາມຫັ້ນລະ. ຈຸດນີ້ກໍຄືປາກແມ່ນ້ຳຄານນັ້ນເອງພີ່ນ້ອງ ຈຸດແມ່ນ້ຳຄານໄຫຼເຂົ້າມາສູ່ແມ່ນ້ຳຂອງ ຫຼືວ່າທີ່ຮູ້ກັນກໍຄືປາກຄານພີ່ນ້ອງ ປາກຄານ. ແລ້ວກໍເຫັນສວນສາທາລະນະຢູ່ປາກຄານເນາະ ທີ່ວ່າເປັນສະຖານທີ່ ເຊັກອິນແຫ່ງໃໝ່ທີ່ຫຼວງພະບາງ ທີ່ສ້າງຂຶ້ນມາໃໝ່ໆເນາະ. ແລ້ວກະລຽບແຄມແມ່ນ້ຳຂອງໄປ ກໍຈະເຫັນເຮືອພີ່ນ້ອງເອີຍ ຈອດລຽງລາຍກັນຢູ່ເນາະ ເຮືອ. ແລ້ວກະທ່າວັດຊຽງທອງຢູ່ທາງໜ້ານີ້ເລີຍ. ງາມຫຼາຍ ງາມຫຼາຍ. ບໍ່ເຫັນວັດຊຽງທອງພີ່ນ້ອງ ເພາະວ່າບັງຕົ້ນໄມ້ໝົດເນາະ. ແລ້ວກະເຮືອນຊານບ້ານຊ່ອງທີ່ວ່າຢູ່ໃນຕົວເມືອງນີ້ ກໍອາດຈະບໍ່ເຫັນຫຼາຍປານໃດ ເພາະວ່າທຸກສິ່ງທຸກຢ່າງກໍຈະບັງຕົ້ນໄມ້ໝົດພີ່ນ້ອງ ຕົ້ນໄມ້ບັງໝົດຊີ້ຊະເນາະ. ອັນນີ້ກໍຈະເປັນເຮືອໃຫຍ່ ເຮືອສຳລານແຫ່ງແມ່ນ້ຳຂອງອີກເນາະ. ແລ້ວກໍມີເຮືອຫຼາຍລຳຈອດລຽງລາຍກັນພີ່ນ້ອງ. ອັນນີ້ກໍເຊັ່ນກັນ ເປັນເຮືອໃຫຍ່ເນາະ. ຊ່ວງນີ້ບໍ່ແນ່ໃຈວ່າເພິ່ນບໍ່ຂຶ້ນບໍ່ລ່ອງເນາະ ໜ້າຈະບໍ່ມີນັກທ່ອງທ່ຽວພີ່ນ້ອງ. ຊ່ວງນັກທ່ອງທ່ຽວຫຼາຍນີ້ຈະບໍ່ໄດ້ຈອດຢູ່ເສີຍໆເນາະ ຈະຂຶ້ນຈະລ່ອງໄປເລື້ອຍໆ. ສ່ວນໃຫຍ່ກໍຈະຂຶ້ນໄປຮອດພຸ້ນແຫຼະ ຫ້ວຍຊາຍເນາະ ແຂວງບໍ່ແກ້ວ ຊາຍແດນລາວໄທ ແລ້ວກໍລ່ອງໄປທີ່ພຸ້ນລະ ເກືອບຮອດນະຄອນຫຼວງວຽງຈັນເນາະ. ບາງຄັ້ງກໍຈະຮອດປາກລາຍພີ່ນ້ອງ ແຂວງໄຊຍະບູລີ. ທາງໜ້າພຸ້ນກໍຄືວັດໂພນເພົາເນາະ ພະທາດໂຂງ ວັດປ່າໂພນເພົານັ້ນເອງ. ແລ້ວກໍເຫັນຫຼັງຄາເຮືອນຊານບ້ານຊ່ອງແຄ່ນີ້. ຈຸດທາງໜ້ານີ້ນ້ຳຂຶ້ນຖ້ວມຕີນຮ້ານລະພີ່ນ້ອງ ກໍຖືວ່າຮ້ານຢູ່ຕ່ຳຢູ່ລຸ່ມນີ້ນ້ຳຖ້ວມລະ. ແຕ່ກໍດີເນາະ ຟ້າແດດມາ ຝົນບໍ່ມາກໍອາດຈະຫຼຸດລົງລະ ນ້ຳກໍໄດ້. ແຕ່ວ່າແມ່ນ້ຳຂອງນ້ຳໃຫຍ່ ອາດຈະລົງແບບຊ້າໆ ບໍ່ຄືນ້ຳຫ້ວຍນ້ອຍເນາະພີ່ນ້ອງ. ນ້ຳຫ້ວຍນ້ອຍຄືນ້ຳປ່ານ້ຳຫຍັງຊີ້ໄຫຼມາ ແລ້ວກໍຂຶ້ນໄວລົງໄວ, ແຕ່ວ່ານ້ຳຂອງນີ້ເປັນແມ່ນ້ຳໃຫຍ່ ກໍເລີຍວ່າຂຶ້ນກໍຂຶ້ນບໍ່ໄວປານໃດເນາະ, ຂຶ້ນຊ້າລົງຊ້າອີກຕື່ມພີ່ນ້ອງ. ຈອມພູສີເນາະ ສາມາດເບິ່ງເຫັນໄດ້ແບບເຕັມໆເລີຍຈາກນີ້ພີ່ນ້ອງ. ແຕ່ວ່າຕົ້ນໄມ້ຫຼາຍໆເນາະ ກໍບັງວິວທິວທັດທຳມະຊາດໄປ ແລ້ວກໍງາມໄປອີກແບບພີ່ນ້ອງ. ຂຽວງາມດີຍາມນີ້. ລຽບແຄມແມ່ນ້ຳຂອງໄປເລື້ອຍໆພີ່ນ້ອງ. ດຽວຈະຖ່າຍແຕ່ລະມຸມໄປເນາະ. ກໍຈະເຫັນຫໍພະບາງຢູ່ທາງໜ້າພຸ້ນເນາະ. ຫຼັງຄາເປັນຊັ້ນໆ ກໍຄືຫໍພະບາງຢູ່ທີ່ເຂດວັງເກົ່າເນາະ, ພະລາຊະວັງເກົ່າ ຫຼືວ່າຫໍພິພິທະພັນ. ເຮົາມາຢູ່ຟາກນີ້ເບິ່ງແທ້ໆແລ້ວ ຫຼວງພະບາງນີ້ກໍຄືວ່າແຮ່ງແຄບໄປຕື່ມເນາະພີ່ນ້ອງ, ເພາະວ່າພື້ນທີ່ກວ້າງໃຫຍ່ຂອງນະຄອນຫຼວງພະບາງກໍຄືຢູ່ຟາກເບື້ອງນັ້ນເນາະພີ່ນ້ອງ, ຈະບັງພູສີ. ຕອນນີ້ນັກທ່ອງທ່ຽວກໍເລີ່ມລົງເຮືອ ຂີ່ເຮືອຊົມນະຄອນຫຼວງພະບາງ ແລ້ວກໍເບິ່ງຕາເວັນຕົກດິນແລ້ວພີ່ນ້ອງ, ເພາະວ່າຕອນນີ້ກໍເລີ່ມ 4 ໂມງປາຍ 4 ໂມງເຄິ່ງລະ. ຕາເວັນລົງແລ້ວເນາະ. ຖ້າເປັນຊ່ວງລະດູການທ່ອງທ່ຽວນີ້ ໂອ້ຍ ພີ່ນ້ອງ ເຮືອນັກທ່ອງທ່ຽວຖືວ່າເຕັມແມ່ນ້ຳເລີຍລະ. ຕອນນີ້ກໍພໍມີຢູ່ ແຕ່ສ່ວນໃຫຍ່ກໍຈະເປັນນັກທ່ອງທ່ຽວມາຈາກຈີນເນາະພີ່ນ້ອງ. ແລ້ວກໍບາງສ່ວນກໍເຫັນມີນັກທ່ອງທ່ຽວໄທ, ສ່ວນນັກທ່ອງທ່ຽວຢູໂຣບນີ້ບໍ່ຫຼາຍປານໃດ. ເປັນຈັ່ງໃດພີ່ນ້ອງ, ຫຼັງຈາກອຸ່ນໃຈຊູມໃຫ້ເບິ່ງແບບໃກ້ໆເນາະ, ລຽບຕາມແຄມຂອງທີ່ນະຄອນຫຼວງພະບາງ ແລ້ວກໍວິວແບບລວມໆຢູ່ຈຸດນີ້ ກໍຖືວ່າງາມພໍສົມຄວນເນາະ. ຖ້າຫາກທ່ານໃດມາທ່ຽວຫຼວງພະບາງ ແລ້ວກໍມີເວລາຈັກ 3-4 ຊົ່ວໂມງ ຫຼືວ່າ 2-3 ຊົ່ວໂມງກໍໄດ້ພີ່ນ້ອງ, ຢ່າລືມຂ້າມມາຟາກນີ້ເນາະພີ່ນ້ອງເນາະ, ມາຍ່າງຊົມບັນຍາກາດຢູ່ຟາກເບື້ອງບ້ານຊຽງແມນເນາະ ເມືອງຈອມເພັດ ກໍຈະໄດ້ບັນຍາກາດແບບນີ້ເລີຍ. ຖືວ່າບັນຍາກາດດີເລີຍແຫຼະ, ງຽບສະຫງົບ. ອຸ່ນໃຈມານີ້ກໍຍັງບໍ່ເຫັນນັກທ່ອງທ່ຽວເທື່ອພີ່ນ້ອງ ຢູ່ເຂດນີ້. ເຫັນແຕ່ນັກທ່ອງທ່ຽວຍ່າງຢູ່ເຂດບ້ານຊຽງແມນສອງຄົນເນາະ. ກໍຖືວ່າເຂດນີ້ງຽບສະຫງົບເລີຍ. ສຸດຍອດເລີຍ. ງາມຫຼາຍ ງາມຫຼາຍ. ດຽວອຸ່ນໃຈຈະພາເຂົ້າໄປເບິ່ງໃນວັດເນາະ. ນີ້ກໍຄືວັດຈອມເພັດນັ້ນເອງພີ່ນ້ອງ. ກໍເປັນວັດໜຶ່ງທີ່ວ່າວັດເກົ່າວັດແກ່ພໍສົມຄວນເນາະ. ແລ້ວກໍແຕ່ກ່ອນຫັ້ນ ເທົ່າທີ່ອຸ່ນໃຈຈຳໄດ້ກໍຄືປະເປັນວັດຮ້າງດົນພໍສົມຄວນ ກ່ອນເພິ່ນຈະບູລະນະຄືນໃໝ່ ແລ້ວກໍມີສາທຸອ້າຍຈົວເຂົ້າມາອາໄສຢູ່ ແລ້ວກໍເລີ່ມພັດທະນາຂຶ້ນພີ່ນ້ອງ. ດຽວເຂົ້າໄປເບິ່ງທາງໃນແປັບໜຶ່ງ ກໍຖືວ່າອຸ່ນໃຈຈະປິດຄລິບຢູ່ໃນວັດນີ້ເລີຍພີ່ນ້ອງ. ງາມເນາະ ແລ້ວເບິ່ງອອກຈາກປ່ອງຢ້ຽມໄປກໍຈະເຫັນວິວຫຼວງພະບາງງາມໆເລີຍພີ່ນ້ອງ. ໂອເຄພີ່ນ້ອງເອີຍ ກະຊິປະມານນີ້ເນາະ ສຳລັບວິດີໂອນີ້ກະຄືເກົ່າເຊັ່ນເດີມພີ່ນ້ອງ. ຂອບໃຈທຸກທ່ານທຸກ FC ທີ່ເຂົ້າມາຕິດຕາມ ແລະ ຮັບຊົມເນາະ. ກະຫວັງວ່າຖ້າທ່ານໄດ້ເຂົ້າມາແລ້ວ ກະຄົງຈະເຂົ້າໄປກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ອຸ່ນໃຈໄດ້ເຮັດຄລິບຕໍ່ໄປພີ່ນ້ອງ. ເຈີກັນຄລິບຕໍ່ໄປ ສຳລັບຄລິບນີ້ຂໍຈົບໄວ້ພຽງສ່ຳນີ້. ສະບາຍດີພີ່ນ້ອງເອີຍ.